ຳລັງຊິລວບລວມເງິນຊື້ທີ່ຖວາຍໃຫ້ວັດຫັ້ນແຫຼະ ຊື້ດິນຕິດກັບວັດເລີຍຫັ້ນແຫຼະ. ໂອ້ ເຈົ້າ ເຈົ້າ ພີ່ນ້ອງເອີຍ. ບາດນີ້ເພິ່ນຈະຂາຍ 400,000 ບາດ. ໂອ້ ອັນນີ້ 400,000 ບາດນີ້ ກວ້າງຮ້ອມສ່ຳໃດເນາະເຈົ້ານີ້ເນາະ? ເກືອບເຮັກຕາ ຄຳເວົ້າບ້ານເຮົາກໍໄດ້. ໂອ້ 900 ກວ່າກະລີ. ຖ້າຊິເວົ້າເປັນໄທກະ ບໍ່ແມ່ນ 5 ໄຮ່ປາຍ ວ່າຊັ້ນນີ້ 5 ໄຮ່ກວ່າ. ເອົາ ພີ່ນ້ອງເອີຍເນາະ ກະຖືວ່າເປັນບຸນຄັ້ງອັນຍິ່ງໃຫຍ່ເດ້ນີ້ ພີ່ນ້ອງເອີຍເນາະ ເພາະວ່າເຮົາຖວາຍດິນ ຖວາຍທໍລະນີໃຫ້ທາງສົງ ທາງພະເຈົ້າເພິ່ນນີ້ ພີ່ນ້ອງເອີຍເນາະ ຖືວ່າ ໂອ້ ບຸນກຸສົນອັນຍິ່ງໃຫຍ່ເນາະ ໂຕນີ້ເນາະ. ແມ່ນໆ ບຸນໃຫຍ່ຫຼາຍ ຕາມພະພຸດທະເຈົ້າເພິ່ນສອນເນາະວ່າ ໄດ້ບຸນໄດ້ກຸສົນ ອັນນ່າ ມອບຖວາຍທີ່ດິນໃຫ້ວັດທີ່ພັກອາໄສ ແລ້ວກະສ້າງກຸຕິວິຫານໃຫ້ພະສົງອົງເຈົ້າມາແຕ່ທິດທັງສີ່ຢູ່ນີ້ ໄດ້ບຸນມະຫາສານ ວ່າຊັ້ນເດ້. ໂອ້ຍ ສາທຸ ພີ່ນ້ອງເອີຍເນາະ ມື້ນີ້ ໂດຍ ພໍດີມີທາງພໍ່ລຸງໃຈດີ ແມ່ປ້າໃຈດີເພິ່ນ ພີ່ນ້ອງເອີຍເນາະ ກໍຕ້ອງຂໍຂອບມຸກຂອບໃຈທາງພໍ່ລຸງຕຸ້ຍ ແມ່ປ້າລອນ ພີ່ນ້ອງເອີຍ ສີລິພອນເນາະ ນາມສະກຸນເພິ່ນເນາະ ແລ້ວກະທາງອ້າຍກີເຫຼືອງ ໄຊຈະເລີນສຸກ ແລ້ວກະເອື້ອຍບຸນຫຼາຍ ພີ່ນ້ອງເອີຍ ສະຫງ່າສີເນາະ ເພິ່ນຮ່ວມສົມທົບມາຈຳນວນ 6,150,000 ເປັນເງິນດຽນເຮົາກະປະມານ 300 ດຽນເນາະ ຕີເປັນ ອໍ ສາທຸ ສາທຸ ແລ້ວກະມີອີກເນາະ ມີອີກທ່ານໜຶ່ງບາດນີ້ ພີ່ນ້ອງເອີຍເນາະ ແມ່ເພິ່ນກະມີ ເປັນຄວາມຕັ້ງໃຈຂອງແມ່ເພິ່ນຫຼາຍແລ້ວວ່າຊັ້ນ ພີ່ນ້ອງເອີຍເນາະ ບໍ່ມີໂອກາດແບບນີ້ຈັກເທື່ອ ແມ່ເພິ່ນວ່າຢາກຮ່ວມຕໍ່ຍອດນຳອີກ ວ່າຕຽງເອີຍເນາະ ແມ່ພະແມ່ປະຈຳຊ່ອງຂອງບ່າວຈັນນີ້ແຫຼະເນາະ ແມ່ວັນສຸລິເພັດເນາະ ເພິ່ນຢູ່ທາງປາຣີສ ຝຣັ່ງເສດພຸ້ນແຫຼະວ່າຊັ້ນ ພີ່ນ້ອງເອີຍເນາະ ກະ ໂດຍ ເພິ່ນຢາກຕໍ່ຍອດນຳອີກ 50,000 ບາດແລ້ວ ບ່າວຕຽງເດີເນາະ ເປັນເງິນບາດ. ສາທຸ ສາທຸ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 6,150,000 ກີບ ພີ່ນ້ອງເອີຍເນາະ ໂຕ ມີແຕ່ໃບ 50,000 ກີບ ມີແຕ່ໃບ 50,000 ກີບ ພີ່ນ້ອງເອີຍເນາະ. ນີ້ພີ່ນ້ອງເອີຍເນາະ ຈຳນວນເງິນ 6,150,000 ເດີພີ່ນ້ອງເດີເນາະ. ເອົາ ພີ່ນ້ອງເອີຍເນາະ ເປີດພາບມາກໍພົບພໍ້ກັບບ້ານຕົ້ນໄມ້ ແລະກະເງິນ ພີ່ນ້ອງເອີຍ ມື້ນີ້ເນາະ ກະເປັນຈຳນວນເງິນ ເປັນເງິນຕ່າງປະເທດກະປະມານ 300 ຫຼຽນ ພີ່ນ້ອງເອີຍເນາະ ເປັນເງິນກີບເຮົາຕົກຢູ່ເຣດປັດຈຸບັນນີ້ ພີ່ນ້ອງເອີຍເນາະ ບ່າວຈັນໄປແລກມື້ເຊົ້ານີ້ ພີ່ນ້ອງເອີຍ ກະຕົກຢູ່ 2,050,000 ຕໍ່ 100 ຫຼຽນ ພີ່ນ້ອງເອີຍເນາະ. ອັນນີ້ເປັນຈຳນວນເງິນ 300 ຫຼຽນເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ກະເງິນຈຳນວນນີ້ເນາະ ພີ່ນ້ອງເນາະ ເປັນເງິນຂອງທາງພໍ່ລຸງໃຈດີ ແມ່ປ້າໃຈດີ ແລະກະອ້າຍໃຈດີ ເອື້ອຍໃຈດີເນາະ ພີ່ນ້ອງເນາະ ຄອບຄົວຂອງພໍ່ລຸງຕຸ້ຍ ແລະແມ່ປ້າລອນ ພີ່ນ້ອງເອີຍເນາະ ແລະກະອ້າຍກີເຫຼືອງເນາະ ພີ່ນ້ອງເນາະ. ດຽວເດີ ອ້າຍກີເຫຼືອງ ອ້າຍກີເຫຼືອງ ໄຊຈະເລີນສຸກ ແລະເອື້ອຍບຸນຫຼາຍ ສະຫງ່າສີ ວ່າຊັ້ນ ພີ່ນ້ອງເອີຍເນາະ ພ້ອມດ້ວຍຄອບຄົວຂອງພໍ່ລຸງຕຸ້ຍ ແລະປ້າລອນເນາະ ພີ່ນ້ອງເນາະ. ມີຢູ່ສີ່ທ່ານ ທີ່ຝາກຝັງໃຫ້ທາງບ່າວຈັນມາເປັນສະພານບຸນໃຫ້ໃນຄັ້ງນີ້ ພີ່ນ້ອງເອີຍເນາະ. ກະຖືວ່າເງິນຮອດຈອດເຖິງບ່າວຈັນເປັນຮຽບຮ້ອຍແລ້ວເດີ ວ່າຊັ້ນ ພີ່ນ້ອງເອີຍເນາະ. ສຳລັບເງິນຈຳນວນນີ້ເນາະ ພໍ່ລຸງເພິ່ນ ເມື່ອກ່ອນ ພີ່ນ້ອງເອີຍເນາະ ທາງພໍ່ລຸງເພິ່ນວ່າຢາກໃຫ້ທາງບ່າວຈັນນີ້ໄປຊື້ ອຸປະກອນ ຫຼືວ່າສ້າງສາລາໂຮງທຳຢູ່ບ້ານສາວແຕ໋ວ ພີ່ນ້ອງເອີຍເນາະ. ແຕ່ວ່າທີນີ້ເງິນຈຳນວນນີ້ ທາງຊ່າງເພິ່ນຖືວ່າໄດ້ຄົບໝົດແລ້ວວ່າຊັ້ນຊະ ພີ່ນ້ອງເອີຍເນາະ ໃນວັດແຫ່ງນັ້ນ. ທີນີ້ພໍ່ລຸງເພິ່ນໄດ້ເບິ່ງໄດ້ຊົມເນາະ ພີ່ນ້ອງ ເບິ່ງຊົມຈາກຄລິບບ່າວຕຽງທອງເພິ່ນເນາະ ກຳລັງເປີດສົມທົບ ຈະຊື້ທໍລະນີ ບາດນີ້ພີ່ນ້ອງເອີຍ ທໍລະນີໃຫ້ສົງເນາະ ຢູ່ວັດປ່າມະຫາວັນວ່າຊັ້ນ ພີ່ນ້ອງເອີຍເນາະ ຢູ່ບ້ານໂພນສິມວ່າຊັ້ນຊະ. ປາດໂທ້ ພໍ່ລຸງເພິ່ນເຫັນແລ້ວກໍຢາກຮ່ວມສົມທົບອີກແຮງໜຶ່ງວ່າຊັ້ນ ພີ່ນ້ອງເອີຍເນາະ. ຕີເປັນເງິນບາດເຮົາກໍຊິຕົກຢູ່ 10,000 ບາດ ພີ່ນ້ອງເອີຍເນາະ. ເນາະ ພີ່ນ້ອງເນາະ ກະ ໂອ້ຍເນາະ ຖືວ່າເປັນການຮ່ວມສົມທົບເນາະ ເປັນການສ້າງບຸນກຸສົນອັນຍິ່ງໃຫຍ່ເລີຍ ອັນໂຕນີ້ ພີ່ນ້ອງເອີຍເນາະ. ເພາະວ່າດິນເນາະ ທີ່ເຮົາຈະຖວາຍໃຫ້ວັດ ເປັນຂອງສົງ ເປັນຂອງວັດ ເປັນຂອງພະພຸດທະສາສະໜາ ພີ່ນ້ອງເອີຍເນາະ. ຖືວ່າບຸນອັນຍິ່ງໃຫຍ່ເລີຍໂຕນີ້ ພີ່ນ້ອງເອີຍເນາະ. ໂດຍສະເພາະວັດທີ່ເພິ່ນປະຕິບັດທຳເນາະ ສ້າງອານິສົງໄດ້ດີວ່າຊັ້ນຊະ ພີ່ນ້ອງເອີຍ. ວັດປ່າເນາະ ເປັນວັດທີ່ໜ້າຮ່ວມທຳບຸນວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາ ກະ ໂອ້ຍ ຂໍຂອບບຸນຂອບຄຸນ ຂໍຂອບມົກຂອບໃຈ ຂໍຂອບພະຄຸນທາງພໍ່ລຸງຕຸ້ຍ ແມ່ປ້າລອນເດີ ພີ່ນ້ອງເດີເນາະ ທີ່ມອບໝາຍໃຫ້ທາງບ່າວຈັນເປັນສະພານບຸນໃຫ້ໃນຄັ້ງນີ້ເນາະ. ກະຂໍຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ. ຂໍໃຫ້ພໍ່ກັບແມ່ ຂໍໃຫ້ອ້າຍກັບເອື້ອຍ ຈົ່ງມີແຕ່ຄວາມສຸກທາງກາຍທາງໃຈເດີເນາະ. ສາທຸ ພີ່ນ້ອງເອີຍ. ເອົາ ສຽງລົດສຽງລາງແດ່ເດີ ມື້ນີ້ກໍໄດ້ເນາະ ນັ່ງຢູ່ຮົ່ມໄມ້ຕົ້ນໝາກຂາມ ພີ່ນ້ອງເອີຍ ບ້ານຕົ້ນໄມ້ຂອງທາງຕູ້ພໍ່ເພິ່ນສ້າງໄວ້ເນາະ. ເອົາ ກະສ່ວນງົບເນາະ ພີ່ນ້ອງເນາະ ຍັງຂາດເທົ່າໃດນັ້ນ ບ່າວຈັນກໍຍັງບໍ່ທັນຮູ້ນຳບ່າວຕຽງເພິ່ນມື້ນີ້ ພີ່ນ້ອງເອີຍ. ແລະ ມື້ນີ້ທາງບ່າວຈັນກະນັດກັບບ່າວຕຽງເພິ່ນຫຼາຍມື້ຫຼາຍວັນແລ້ວ ພີ່ນ້ອງເອີຍເນາະ ສຽບຊ້າຍສິວຂວາກັນຢູ່ ຍັງບໍ່ທັນພົບປະຈົບກັນຈັກເທື່ອວ່າຊັ້ນ ພີ່ນ້ອງເອີຍ. ບ່າວຈັນຢູ່ໃຕ້ ບ່າວຕຽງຢູ່ເໜືອເນາະ ແລ່ນລົງເໜືອຂຶ້ນໃຕ້ຢູ່ໂລດ ບໍ່ມີໂອກາດໄດ້ພົບໄດ້ພໍ້ກັນ. ບາດທີນີ້ພີ່ນ້ອງ ກະມື້ນີ້ເນາະ ພີ່ນ້ອງເນາະ ກະຊິໂທຫາທາງບ່າວຕຽງທອງເພິ່ນກ່ອນ ວ່າເພິ່ນຊິຢູ່ທາງໃດເນາະ ຕອນນີ້ພີ່ນ້ອງເອີຍ. ກະຫາໂອກາດໄດ້ພົບພໍ້ກັນນີ້ ໂອ້ຍ ຍາກຂະໜາດ ບ້ານດຽວກັນຢູ່ໄດ໋ພີ່ນ້ອງເອີຍ ແຕ່ວ່າຍາກອີ່ຫຼີເນາະ ເພາະວ່າໜ້າທີ່ການງານໃຜມັນພີ່ນ້ອງເອີຍເນາະ ກະໄປທາງອື່ນທາງໄກ ບໍ່ວ່າກັນພີ່ນ້ອງເອີຍ. ໂຕນີ້ກະປັນປ່ອງກັນໄປເນາະ ໄປຫູຊ້າຍອອກຫູຂວາພີ່ນ້ອງເອີຍ ເນາະ. ເອົາ ດຽວຕິດຕໍ່ໂທເບິ່ງບ່າວຕຽງເພິ່ນກ່ອນພີ່ນ້ອງເອີຍເນາະ ເພິ່ນຢູ່ທາງໃດເດ້ມື້ນີ້ພີ່ນ້ອງເອີຍ. ມາພີ່ນ້ອງເອີຍເນາະ ທາງບ່າວຈັນກະຊິໂທຫາທາງບ່າວຕຽງເພິ່ນສາກ່ອນເນາະ. ກະກາບຂໍໂທດຂໍອະໄພທາງພໍ່ລຸງເພິ່ນຫຼາຍໆ ພີ່ນ້ອງເອີຍເນາະ ເພາະວ່າໂອກາດທີ່ຈະໄດ້ພົບປະກັນນີ້ຍາກສົມຄວນພີ່ນ້ອງເອີຍເນາະ. ບ່າວຈັນກະເລີຍຊິໂທຖາມລາຍລະອຽດ ແລ້ວກະບອກຊື່ບອກສຽງພໍ່ຕູ້ເພິ່ນເນາະ ແລ້ວກະຊິໂອນເງິນໃຫ້ທາງບ່າວຕຽງເພິ່ນວ່າຊັ້ນຊະ ເພື່ອຮ່ວມສົມທົບເນາະ. ແລ້ວກະລ່າສຸດ ສຸດລ່ານີ້ພີ່ນ້ອງເອີຍເນາະ ແມ່ພະ ຫຼືວ່າແມ່ທີ່ຄອຍອຸ້ມຊູຊ່ອງຂອງບ່າວຈັນໂດຍຕະຫຼອດມານີ້ພີ່ນ້ອງເອີຍເນາະ ກະຕ້ອງຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນທາງແມ່ວັນ ສຸລິເພັດເນາະ ພີ່ນ້ອງເນາະ. ລ່າສຸດນີ້ທາງແມ່ເພິ່ນບອກມາວ່າ ຢາກຮ່ວມສົມທົບເປັນສ່ວນໜຶ່ງໃນການມອບທໍລະນີໃຫ້ສົງວ່າຊັ້ນພີ່ນ້ອງເອີຍເນາະ. ແມ່ເພິ່ນມີປັດໄຈພ້ອມດ້ວຍຄອບຄົວເພິ່ນເນາະພີ່ນ້ອງ ເພິ່ນຊິຝາກມາໃຫ້ທາງບ່າວຈັນນີ້ເປັນສະພານບຸນໃຫ້ເນາະ ຈຳນວນເງິນເປັນເງິນບາດພີ່ນ້ອງເອີຍເນາະ 50,000 ບາດເດີພີ່ນ້ອງເອີຍເນາະ. ທາງແມ່ວັນ ສຸລິເພັດເພິ່ນຂໍເປັນເຈົ້າພາບຮ່ວມຕໍ່ຍອດ ຮ່ວມສົມທົບເນາະ ຊື້ດິນຖວາຍໃຫ້ວັດປ່າມະຫາວັນວ່າຊັ້ນ ພີ່ນ້ອງເອີຍເນາະ. ກະ ໂອ້ຍ ຂໍຂອບບຸນຂອບຄຸນ ຂໍຂອບມຸກຂອບໃຈທາງແມ່ວັນ ສຸທິເພັດເນາະ ຫຼາຍໆເດີ ພີ່ນ້ອງເອີຍເນາະ. ຂໍໃຫ້ແມ່ຈົ່ງໄດ້ບຸນໄດ້ກຸສົນເນາະ ອັນຍິ່ງໃຫຍ່ນີ້ກັບຄືນຫາແມ່ຮ້ອຍເທົ່າພັນເທົ່າເນາະ. ສາທຸ ພີ່ນ້ອງເອີຍ ສາທຸເນາະ. ເອົາ ຕິດຕໍ່ໂທຫາຖາມລາຍລະອຽດກັບບ່າວເພິ່ນສາກ່ອນ ບາດທີນີ້ ພີ່ນ້ອງເອີຍ ເປັນຈັ່ງໃດເນາະ ທາງບ່າວຕຽງເພິ່ນຊິຮັບສາຍຢູ່ບໍ່ເນາະ ກະຕິດຕາມຟັງເບິ່ງນຳກັນ ພີ່ນ້ອງເອີຍ. ເອົາເນາະ ບໍ່ແມ່ນເພິ່ນຂັບລົດຂັບລາງຢູ່ບໍ່ ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ ໄປທາງໃດ ກະຢູ່ບ້ານຢູ່ຊ່ອງດຽວກັນໄດ໋ ພີ່ນ້ອງເອີຍ ແຕ່ວ່າຫາໂອກາດພົບປະໜ້າຕາກັນຍາກຂະໜາດເນາະ ເພາະວ່າກາລະເວລາ ພີ່ນ້ອງເອີຍເນາະ ບໍ່ຄືກັນວ່າຊັ້ນຊະ. ເອົາ ໂອ້ ສະບາຍດີ. ໂອ້ ສະບາຍດີເນາະ ຢູ່ທາງໃດເດ? ໂດຍ ວ່າຈັ່ງໃດເນາະ? ໄປທາງໃດເນາະ? ຢູ່ທາງໃດ? ໄປທາງໃດດຽວນີ້ເນາະ ພີ່ນ້ອງເອີຍ? ພີ່ມາຫານ້ອງວັນໄຊ. ໂອ້ ປາໂທ້ ກະລາດໄປບ້ານກຸດຈານພຸ້ນ. ໂອ້ຍ ໜອງຫອຍ. ໜອງຫອຍ ບ້ານໜອງຫອຍ ນາກຸດຈານນັ້ນ ບ້ານສາວພອນນັ້ນນະເນາະ. ບ້ານສາວພອນ. ບ້ານກຸດຈານນະ. ໂອ້ ໄປຮອດຈອດເຖິງແລ້ວບໍ່ເນາະ? ຢູ່ໃສເດ້ຕອນນີ້ ພີ່ນ້ອງເອີຍ? ຍັງ ຫາກະຮອດບ້ານໂພນຜາງ. ໂອ້ ເຈົ້າ ເຈົ້າ ຝົນບໍ່ໄດ້ຕົກ ຟ້າບໍ່ໄດ້ລົງບໍ່ທາງນັ້ນເນາະ? ຍັງທັນໄດ້ຕົກ ແຕ່ວ່າຊິມືດໆຢູ່ ຈະໃກ້ຊິລົງແລ້ວບໍ່ຈັກ. ຫັ້ນ ພີ່ນ້ອງເອີຍ ໂອ້ຍເນາະ ຂໍໂທດຂໍອະໄພຫຼາຍໆເດີ ຂໍເວລາແດ່ຈັກປະມານ 2 ວິ 3 ວິ ໄດ້ຢູ່ບໍ່ເນາະ? ອ້າວ ເຮີ້ຍ ຄືບໍ່ຂໍໜ້ອຍແທ້? ເຈົ້າ ເນາະ ໄດ້ຢູ່ສ່ຳນັ້ນ. ໂດຍ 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 ພີ່ນ້ອງເອີຍ ໄປ ກໍໄດ້ຢູ່ດອກ ເຫັນວ່າກໍໄດ້. ໄປກັບບ່າວອັນເມກເພິ່ນບໍ່? ແມ່ນ ຄືເກົ່ານີ້ແຫຼະ ສອງຄົນ. ເຈົ້າ ພີ່ນ້ອງເອີຍ ເອົາເນາະ ເຂົ້າເລື່ອງເຂົ້າລາວກັນເລີຍຊະ ພີ່ນ້ອງເອີຍ. ອັນ ພໍດີຢາກລົມເລື່ອງອັນນີ້ແຫຼະເນາະ ເລື່ອງທໍລະນີສົງເພິ່ນນີ້ນະເຈົ້າເນາະ. ທາງບ່າວຕຽງເພິ່ນໄດ້ຍິນວ່າຊິອີ່ຫຍັງເກາະ ຖວາຍດິນເນາະ ໃຫ້ທາງວັດເພິ່ນເນາະ. ແມ່ນ ກະກຳລັງຊິລວບລວມເງິນຊື້ທີ່ຖວາຍໃຫ້ວັດຫັ້ນແຫຼະ ຊື້ດິນຕິດກັບວັດເລີຍຫັ້ນນະ. ໂອ້ ເຈົ້າ ເຈົ້າ ພີ່ນ້ອງເອີຍ ອັນນີ້ເພິ່ນຈະຂາຍ 400,000 ບາດ. ໂອ້ ອັນນີ້ 400,000 ບາດນີ້ ກວ້າງຮ້ອມສ່ຳໃດເນາະເຈົ້ານີ້ເນາະ? ເກືອບເຮັກຕາ ຄຳເວົ້າບ້ານເຮົາກໍໄດ້. ໂອ້ 900 ກວ່າກະລີ. ຖ້າຊິເວົ້າເປັນໄທກະ ບໍ່ແມ່ນ 5 ໄຮ່ປາຍ ບ່າວຈັນນີ້ 5 ໄຮ່ກວ່າ. ໂອ້ ເຈົ້າ ເຈົ້າ ເຈົ້າ. ບ່າວຈັນກໍຢາກງົງໆຢູ່ໄດ໋ກັບໂຕນີ້ ພີ່ນ້ອງເອີຍ ເພາະວ່າທາງຝັ່ງໄທນີ້ຊິເອີ້ນໄຮ່ເນາະ ທາງຝັ່ງລາວເຮົານີ້ຊິເຮັກຕາເນາະ. ງ່າຍໆ ໄຮ່ໜຶ່ງນັ້ນ 40 ຄູນ 40 ແມັດ ບ່າວຈັນເອີຍ. ເຈົ້າ ບ້ານເຮົານີ້ຊິເອີ້ນເຮັກຕາ ແຕ່ວ່າເຮັກຕາໜຶ່ງກໍ 1,000 ແມັດມົນທົນ. ໂດຍ ປະມານນີ້ກໍໄດ້ ເກືອບ ແຕ່ມັນກໍຈະງົງໆຢູ່ ເກືອບ 5 ໄຮ່ບໍ່? 5 ໄຮ່ປາຍ. ປາດໂທ້ ພີ່ນ້ອງ 6 ໄຮ່ນະ ມັນເຮັກຕາໜຶ່ງເດ້ ເວົ້າເປັນບ້ານເຮົາກໍໄດ້ ແຕ່ອັນນີ້ມັນບໍ່ຮອດເຮັກຕານະ. ເກືອບເຮັກຕາ ເກືອບເຮັກຕາໜຶ່ງເນາະ. ແມ່ນໆ ປາດໂທ້ ພ້ອມປ່າໄມ້ປ່າຕອກເລີຍເນາະ ອັນນີ້ເນາະ. ປ່າທຳມະຊາດເລີຍ. ໂອ້ ເຈົ້າ ນັ້ນແຫຼະ ທາງພະອາຈານເພິ່ນກໍຢາກໄດ້ໄວ້ ແບບອະນຸລັກໄວ້ ຖ້າວ່າມັນບໍ່ເປັນພື້ນທີ່ຂອງວັດແຫຼະ ມັນຄົນມາຕັດຄູ່ມື້ນະ ອາຈານ. ມື້ນັ້ນມື້ຂ້ອຍໄປຖ່າຍຄລິບກໍເຫັນມັນມາຕັດໄປເຮັດຖ່ານເຮັດເຕົາເຮັດຫຍັງ ມັນເບິດແລ້ວ ເພິ່ນວ່າມັນເບິດແລ້ວ ກົກໄມ້ໃຫຍ່. ເຈົ້າ ເພິ່ນກໍເລີຍວ່າ ໂອ້ ຖ້າວ່າໄດ້ເປັນທໍລະນີຂອງສົງນີ້ກະ ເພິ່ນກະຊິເກງໃຈເນາະ ເພິ່ນກະຊິ ແມ່ນ ເປັນປ່າສະຫງວນໄວ້ແດ່ວ່າຊັ້ນຊະ. ແມ່ນ ກັບມັນພື້ນທີ່ມັນກໍຈະຄັບແຄບແຮງແລ້ວ ຕອນນີ້ມັນກະ ເພິ່ນວ່າກໍຕ້ອງຍອມຮັບວ່າມັນຄືຫຼາຍຄູ່ຫຼາຍຄົນ ທີມງານເຮົາເຂົ້າໄປຫາແດ່ ມັນກະໂດ່ງດັງຫັ້ນແຫຼະ ເວົ້າງ່າຍໆ ກະໃນ ເຈົ້າ ທໍລະນີສົງ ຫຼືວ່າວັດປ່າມະຫາວັນນັ້ນແຫຼະ ມັນກໍເລີຍທາງແມ່ຊີແມ່ຂາວກໍທັງໃດທັງຢ່າກໍຢາກມາຢູ່ນຳວ່າຊັ້ນ ແຕ່ມັນບໍ່ມີໝ່ອງຢູ່. ໂອ້ ພະສົງຂອງເຈົ້າກໍມາແຕ່ທັງພຸ້ນທັງພີ້ ມາຢູ່ນຳກັນ ແຕ່ວ່າມັນນະ ໂອ້ຍ ພື້ນທີ່ຈຳກັດແທ້ວ່າ. ແມ່ນເນາະ ມັນກະມັນບໍ່ກວ້າງປານໃດເນາະ ຕອນກ່ອນເນາະ. ແມ່ນ ແມ່ນ. ເອົາ ພີ່ນ້ອງເອີຍເນາະ ກະຖືວ່າເປັນບຸນຄັ້ງອັນຍິ່ງໃຫຍ່ເດ້ນີ້ ພີ່ນ້ອງເອີຍເນາະ ເພາະວ່າເຮົາຖວາຍດິນ ຖວາຍທໍລະນີໃຫ້ທາງສົງທາງພະເຈົ້າເພິ່ນນີ້ ພີ່ນ້ອງເອີຍເນາະ ຖືວ່າ ໂອ້ ບຸນກຸສົນອັນຍິ່ງໃຫຍ່ເນາະ ໂຕນີ້ເນາະ. ແມ່ນ ແມ່ນ ບຸນໃຫຍ່ຫຼາຍ ຕາມພະພຸດທະເຈົ້າເພິ່ນສອນເນາະວ່າ ໄດ້ບຸນໄດ້ກຸສົນ ອັນນ່າ ມອບຖວາຍທີ່ດິນໃຫ້ວັດທີ່ພັກອາໄສ ແລ້ວກະສ້າງກຸຕິວິຫານໃຫ້ພະສົງອົງເຈົ້າມາແຕ່ທິດທັງສີ່ຢູ່ນີ້ ໄດ້ບຸນມະຫາສານ ບ່າວຈັນເອີຍ. ໂອ້ຍ ສາທຸ ສາທຸ ພີ່ນ້ອງເອີຍເນາະ. ໂດຍ ເອົາ ມື້ນີ້ກະທາງບ່າວຈັນກະໃນນາມກະບອກສຽງອີກຊ່ອງທາງໜຶ່ງເນາະ ກະພໍດີມີທາງພໍ່ລຸງ ພ້ອມດ້ວຍຄອບຄົວເພິ່ນວ່າຢາກຮ່ວມສົມທົບທຳບຸນ ຫຼືວ່າຕໍ່ຍອດນຳ ບ່າວຕຽງເອີຍເນາະ. ຕອນນີ້ ໂອ້ ສາທຸແລ້ວຊະເນາະ. ໂດຍ ໂດຍ ໂດຍ. ຕອນນີ້ທາງບ່າວຕຽງນັ້ນຍັງຂາດງົບຢູ່ເທົ່າໃດເນາະ ຕອນນີ້ເນາະ? ຍັງຂາດຢູ່ ອັນນ່າ ແສນແກ່ໆນີ້ແຫຼະ ບ່າວຈັນເອີຍ. ໂອ້ ເຈົ້າ. ແສນປາຍຕອນນັ້ນ ແຕ່ວ່າກໍມີຜູ້ໃຫຍ່ໃຈບຸນເພິ່ນກໍໂທມາ ເພິ່ນກໍຈອງໄວ້ນຳແດ່ກໍມີຢູ່ຫັ້ນນະ. ເພິ່ນກໍແບບວ່າຈອງ ຢ້ານບໍ່ທັນ ແລ້ວກໍຢ້ານແບບມັນເຕັມກ່ອນ ຍອດ ໂດຍ ຈຳນວນນັ້ນຫັ້ນນະ. ໂດຍ. ກໍມີຢູ່ ແຕ່ວ່າກໍເຮົາກໍຍັງບໍ່ຟັນທົງ ແຕ່ວ່າທີ່ແນ່ໆ ແສນປາຍຊະ ຍັງເຫຼືອຢູ່ແສນປາຍຕອນນີ້. ຍັງຂາດຢູ່ປະມານແສນກວ່າເນາະ. ເຈົ້າ. ແມ່ນ ແມ່ນ ແມ່ນ. ໂອ້ ໂດຍ ໂດຍ ໂດຍ. ເພາະວ່າຖ້າມັນເຕັມແລ້ວກໍແມ່ນມັນພໍແລ້ວກໍແມ່ນບ່າວຕຽງກໍຊິປິດເລີຍນະ ແມ່ນ. ອໍ ຊິບໍ່ຮັບແລ້ວເນາະ. ເຈົ້າ ມີແຕ່ວ່າ ເຈົ້າ. ແມ່ນຜູ້ໃດຝາກມາກ່ອນກໍແມ່ນໄດ້ຮ່ວມກ່ອນ. ອ້າວ ສະພີ່ນ້ອງເອີຍເນາະ ມື້ນີ້ ໂດຍ ພໍດີມີທາງພໍ່ລຸງໃຈດີ ແມ່ປ້າໃຈດີເພິ່ນ ພີ່ນ້ອງເອີຍເນາະ ກໍຕ້ອງຂໍຂອບມຸກຂອບໃຈທາງພໍ່ລຸງຕຸ້ຍ ແມ່ປ້າລອນ ພີ່ນ້ອງເອີຍ ສີລິພອນເນາະ ນາມສະກຸນເພິ່ນເນາະ ແລ້ວກະທາງອ້າຍກີເຫຼືອງ ໄຊຈະເລີນສຸກ ແລ້ວກະເອື້ອຍບຸນຫຼາຍ ພີ່ນ້ອງເອີຍ ສະຫງ່າສີເນາະ ເພິ່ນຮ່ວມສົມທົບມາຈຳນວນ 6,150,000 ເປັນເງິນດຽນເຮົາກະປະມານ 300 ດຽນເນາະ ຕີເປັນ ອໍ ສາທຸ ສາທຸ. ຕີເປັນເງິນບາດກະຊິປະມານ 10,000 ບາດເນາະ ບ່າວຕຽງແມ່ນບໍ່? ໂດຍ ໂດຍ ມີແຕ່ປະມານນັ້ນແຫຼະ. ເຈົ້ານັ້ນລະບໍ່? ເຈົ້າເອົາເງິນມາລະບໍ່ ຫຼືຈັ່ງໃດ? ເຈົ້າ ເອົາເງິນມາແລ້ວ ຕອນນີ້ນຳຂ້ອຍ 6,150,000 ເນາະ. ອໍ ເຈົ້າເອົາເປັນເງິນກີບມາຕິ? ໂດຍ ໂດຍ ຂ້ອຍຊິໂອນເປັນເງິນກີບໃຫ້ເຈົ້າກໍແລ້ວກັນເດີ ໂດຍ. ໂດຍ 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 ໂດຍ. ໂດຍ ພີ່ນ້ອງເອີຍ ທາງພໍ່ລຸງເພິ່ນຢູ່ເມືອງສະປະຕັງເບີກ ລັດຊາວແຄໂຣໄລນາ ພີ່ນ້ອງເອີຍເນາະ USA ພຸ້ນແຫຼະວ່າຊັ້ນ ພີ່ນ້ອງເອີຍ. ປ້າເນາະ ເອີ້ນຊື່ອັນລັດເພິ່ນກໍເກືອບຈະບໍ່ຖືກ ບໍ່ຢາກຖືກເດ້ພີ່ນ້ອງເນາະ ເປັນພາສາອັງກິດ. ໂອ້ຍເນາະ. ເອົາ ດຽວບ່າວຈັນຊິຈົດລາຍຊື່ພໍ່ເພິ່ນກັບແມ່ເພິ່ນ ແລ້ວກະກັບເອື້ອຍກັບອ້າຍເພິ່ນໄປໃຫ້ອີກທີໜຶ່ງເດີ ບ່າວຕຽງເດີ. ໂອ້ ໂດຍ ໂດຍ ມີແຕ່ສົ່ງມາໃຫ້ແດ່ເດີ ສາທຸ ເຈົ້າ ບຸນນຳ ໂດຍ ທັງພໍ່ທັງແມ່ທັງຄອບຄົວເພິ່ນເນາະ ຂໍໃຫ້ໄດ້ບຸນໄດ້ກຸສົນຫຼາຍໆເດີ. ໂດຍ. ຖ້າເພິ່ນເບິ່ງຄລິບຢູ່ກໍຝາກຄລິບນີ້ໄປສົ່ງໄປເຖິງເພິ່ນແດ່ ຂໍໃຫ້ໄດ້ບຸນໄດ້ກຸສົນຫຼາຍໆເນາະ. ໂດຍ ພີ່ນ້ອງເອີຍ ຮ່ວມບຸນຮ່ວມກຸສົນນຳກັນ ສາທຸ ໂດຍ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງພ້ອມຄອບພ້ອມຄົວເດີເນາະ. ໂດຍ. ໂດຍ ໃຫ້ໄດ້ບຸນໄດ້ກຸສົນຫຼາຍໆ ເອົາບຸນເອົາກຸສົນນຳກັນ. ແລ້ວກໍມີອີກເນາະ ມີອີກທ່ານໜຶ່ງບາດນີ້ ພີ່ນ້ອງເອີຍເນາະ ແມ່ເພິ່ນກໍມີ ເປັນຄວາມຕັ້ງໃຈຂອງແມ່ເພິ່ນຫຼາຍແລ້ວວ່າຊັ້ນ ພີ່ນ້ອງເອີຍເນາະ ບໍ່ມີໂອກາດແບບນີ້ຈັກເທື່ອ. ແມ່ເພິ່ນວ່າຢາກຮ່ວມຕໍ່ຍອດນຳອີກ ບ່າວຕຽງເອີຍເນາະ ແມ່ພະແມ່ປະຈຳຊ່ອງຂອງບ່າວຈັນນີ້ແຫຼະເນາະ ແມ່ວັນສຸລິເພັດເນາະ ເພິ່ນຢູ່ທາງປາຣີສ ຝຣັ່ງເສດພຸ້ນແຫຼະວ່າຊັ້ນ ພີ່ນ້ອງເອີຍເນາະ. ໂດຍ ໂດຍ. ເພິ່ນຢາກຕໍ່ຍອດນຳອີກ 50,000 ບາດແລ້ວ ບ່າວຕຽງເດີເນາະ ເປັນເງິນບາດ. ສາທຸ ສາທຸ. ໂດຍ ອັນນີ້ ໂດຍ ຈັບຈອງ ໂດຍ ໂດຍ ຈັບຈອງຕົວເລກໄວ້ໃຫ້ແມ່ເພິ່ນແດ່ວ່າຊັ້ນເນາະ 50,000 ແມ່ເພິ່ນວ່າຊິພາລູກໆເນາະ ຄອບຄົວເພິ່ນນັ້ນແຫຼະ ວ່າຢາກສ້າງແບບນີ້ມານານແລ້ວ ແຕ່ວ່າບໍ່ມີໂອກາດວ່າຊັ້ນເນາະ. ໂອ້ ແຕ່ເພິ່ນທັນໄດ້ຝາກເງິນມາເນາະ. ແມ່ນ ແຕ່ວ່າເພິ່ນວ່າຈອງໄວ້ໃຫ້ນີ້ເດີ ຖ້າວ່າຍອດຍັງບໍ່ພໍວ່າຊັ້ນ ປະມານອີກ 2-3 ມື້ນີ້ແຫຼະ ເພິ່ນວ່າ ພີ່ນ້ອງເອີຍ. ໄດ້ ດຽວບໍ່ຕຽງຊິຈອງໄວ້ໃຫ້ ເພາະວ່າ ໂດຍ ຢາກຮູ້ຕົວເລກແນ່ນອນແຫຼະ ມັນເຕັມແລ້ວ ບໍ່ຕຽງກໍຊິໄດ້ແຈ້ງ FC ວ່າບໍ່ຮັບແລ້ວນະ ເຕັມກໍຄືເຕັມ ບໍ່ພໍນະ. ໂດຍ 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 ເຈົ້າ ເນາະ ມີແຕ່ສອງຍອດນີ້ແຫຼະ ບ່າວຈັນເດີ. ໂດຍ ສາທຸນຳເດີ ໃຫ້ໄດ້ບຸນໄດ້ກຸສົນຫຼາຍໆ ໂດຍ ທັງແມ່ວັນ ສຸລິເພັດເນາະ ແລ້ວກໍທັງຄອບຄົວ ໂດຍ ພໍ່ໃຈດີເພິ່ນ. ໂດຍ ພີ່ນ້ອງເອີຍ ດຽວ ຂອບຄຸນ ຂອບຄຸນຫຼາຍ ໆ ໂດຍ ດຽວຊິຂຽນຊື່ໄປໃຫ້ເນາະ. ແຕ່ຂຽນຊື່ມາໃຫ້ແດ່ເດີ ພ້ອມຍອດເງິນເນາະ. ໂດຍ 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 ເຈົ້າ ພີ່ນ້ອງເອີຍເນາະ. ຂອບມຸກຂອບໃຈຫຼາຍ ໆ. ເອົາ ມີແຕ່ເທົ່ານັ້ນແຫຼະ ບ່າວຕຽງເອີຍເນາະ ກະຢ້ານວ່າແລ່ນວຽກແລ່ນງານຢູ່ ໂອ້ຍ ຫາໂອກາດໄດ້ພົບພໍ້ກັນຍາກ ພີ່ນ້ອງເອີຍ ກໍເລີຍໂທຈອງໄວ້ ຢ້ານຍອດມັນພໍກ່ອນວ່າຊັ້ນນະ ພີ່ນ້ອງເອີຍເນາະ. ດຽວຄວາມຕັ້ງໃຈຂອງພໍ່ລຸງເພິ່ນ ແລະ ແມ່ ຢ້ານບໍ່ເປັນຜົນເນາະ ພີ່ນ້ອງເນາະ ກໍເລີຍຈອງໄວ້ກ່ອນເດີ ບ່າວຕຽງເດີ. ໂດຍ ໂດຍ ໄດ້ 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 ໂດຍ ສາທຸນຳເນາະ. ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ ເອົາ ເພາະວ່າກະຊິໄດ້ອັນແຈ້ງທາງເພິ່ນໄປ ທາງວັດເພິ່ນໄປ. ໄດ້ ມຸກຂອບໃຈຫຼາຍໆເດີ ບ່າວຈັນເດີ. ເຈົ້າ ພີ່ນ້ອງເອີຍເນາະ ໄດ້ບຸນໄດ້ກຸສົນນຳກັນເບິດທຸກຜູ້ທຸກຄົນເນາະ. ໂດຍ ໂດຍ ພີ່ນ້ອງເອີຍເນາະ ຂໍຂອບໃຈບ່າວຕຽງຄືກັນເດີ. ເອົາ ບໍ່ລົບກວນແລ້ວ ພີ່ນ້ອງເອີຍເນາະ ຂໍລົບກວນສ່ຳນີ້ເນາະ. ສະບາຍດີບ່າວຕຽງ. ໂດຍ ໂດຍ ສະບາຍດີ ຂອບໃຈຫຼາຍໆ. ເຈົ້າ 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 ພີ່ນ້ອງເອີຍເນາະ. ອ່ະ ເນາະ ກະໂອເຄ ພີ່ນ້ອງເອີຍ ນີ້ກະເປັນສຽງຂອງທາງບ່າວຕຽງທອງເພິ່ນເນາະ ກະຍິ້ມແຍ້ມແຈ່ມໃສ ພີ່ນ້ອງເອີຍເນາະ. ກະຖືວ່າ ໂອ້ຍ ຍັງຍອດແສນກວ່າບາດວ່າຊັ້ນ ພີ່ນ້ອງເອີຍເນາະ. ຫັກຈາກຂອງທາງແມ່ວັນລົງໄປ ແລ້ວກະຂອງທາງພໍ່ລຸງຕຸ້ຍ ແມ່ປ້າລອນລົງໄປ ກະຊິເຫຼືອຢູ່ປະມານແສນກວ່າໆເນາະ ພີ່ນ້ອງເອີຍ. ຍອດໃນການຊື້ທີ່ດິນ ຫຼືວ່າຊື້ທໍລະນີເນາະ ເອົາເປັນຖວາຍໃຫ້ທາງວັດ ໃຫ້ເປັນທໍລະນີຂອງສົງ ເປັນທີ່ຄຸ້ມຄອງຂອງພະສົງອົງເຈົ້າ ແລ້ວກະຜູ້ຄົນເພິ່ນກະຊິບໍ່ກ້າຂ້າສັດຕັດຊີວິດຢູ່ຫັ້ນ ແລ້ວກະບໍ່ກ້າຕັດໄມ້ທຳລາຍປ່ານະ. ເພິ່ນວ່າເຫັນຕົ້ນໄມ້ມັນງາມ ແລ້ວກະຕິດກັບວັດກັບວາ ແລ້ວກະບໍ່ຢາກໃຫ້ເປັນຂອງຜູ້ອື່ນວ່າຊັ້ນ ພີ່ນ້ອງເອີຍເນາະ. ຢາກໃຫ້ເປັນຂອງສົງ ແລ້ວກະອະນຸລັກໄວ້ ໃຫ້ຄົນລຸ້ນລູກລຸ້ນຫຼານໄດ້ຊົນຮົ່ມຊົນເງົາ ພີ່ນ້ອງເອີຍເນາະ ໄວ້ເປັນທີ່ກາບບູຊາ ກາບໄຫວ້ເນາະ ພະພຸດທະສາສະໜາ ພີ່ນ້ອງເອີຍເນາະ. ກະ ໂອ້ຍ ສາທຸ ພີ່ນ້ອງເອີຍເນາະ ຂໍອະນຸໂມທະນາບຸນນຳຫຼາຍໆເນາະ ທຸກໆທ່ານທີ່ເພິ່ນເຫັນຄລິບພວກເຮົາເນາະ ລະດົມກັນເນາະ ສ້າງວັດສ້າງວາ ສ້າງພະພຸດທະສາສະໜາ ໃຫ້ຄົນລຸ້ນລູກລຸ້ນຫຼານໄດ້ກາບໄດ້ໄຫວ້ບູຊາ ກະສາທຸນຳທາງພໍ່ລຸງຕຸ້ຍເນາະ ແລະກະແມ່ປ້າລອນ ພີ່ນ້ອງເອີຍເນາະ ສິລິພອນເນາະ ນາມສະກຸນເພິ່ນ ພີ່ນ້ອງເອີຍເນາະ ພ້ອມດ້ວຍນ້ອງຊາຍ ແລະ ນ້ອງສາວເນາະ ອ້າຍກີເຫຼືອງໄຊ ຈະເລີນສຸກ ເອື້ອຍບຸນຫຼາຍ ສະຫງ່າສີ ວ່າຊັ້ນ ພີ່ນ້ອງເອີຍເນາະ ຢູ່ລັດຊາວແຄໂຣໄລນາເນາະ ເມືອງສະປະຕັງເບີກ ວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ກະສາທຸບຸນນຳຄອບຄົວຂອງພໍ່ລຸງຫຼາຍໆ ພີ່ນ້ອງເອີຍເນາະ ແລ້ວກະຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນທີ່ພໍ່ກັບແມ່ເພິ່ນເນາະ ມອບໝາຍໃຫ້ທາງບ່າວຈັນເປັນສະພານບຸນໃຫ້. ເອົາ ກະຄລິບນີ້ກະອາດຈະບໍ່ທົ່ວບໍ່ເຖິງບໍ່ຮອດມືບ່າວຕຽງທອງເພິ່ນປານໃດ ແຕ່ກະຍອດເງິນເນາະ ເຂົ້າບ່າວຕຽງເພິ່ນແນ່ນອນ ພີ່ນ້ອງເອີຍເນາະ. ກະຂໍໃຫ້ທາງພໍ່ລຸງ ແລະກະແມ່ປ້າ ແລະກະອ້າຍເອື້ອຍ ແລະກະແມ່ວັນສຸລິເພັດເດີ ພີ່ນ້ອງເອີຍເນາະ ຂໍໃຫ້ທຸກທ່ານເນາະ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຈະເລີນຮຸ່ງເຮືອງໃນໜ້າທີ່ການງານ ຄ້າຂາຍຫງາຍມືເນາະ ຈະເລີນລ່ຳລວຍເນາະ ຕະຫຼອດປອດໄພ ໄປມາສະດວກສະບາຍ ພີ່ນ້ອງເອີຍເນາະ ມີແຕ່ຄວາມທັງສຸກທັງກາຍທັງໃຈ ແລ້ວກະປາສະຈາກໂລກໄພໄຂ້ເຈັບທັງປວງເນາະ ພີ່ນ້ອງເນາະ. ຄວາມທຸກໃຫ້ແລ່ນກາຍ ຄວາມຈະຫາຍໃຫ້ແລ່ນເວັ້ນ ວ່າຊັ້ນຊະ ພີ່ນ້ອງເອີຍເນາະ. ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າອີກຕາບນານຕະຫຼອດໄປເນາະ. ເອົາ ສາທຸ ພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນນຳເດີ ຜູ້ທີ່ຮັບທີ່ເບິ່ງທີ່ຊົມຄລິບນີ້ຢູ່ ກະຂໍໃຫ້ໄດ້ຜົນບຸນໄດ້ກຸສົນນຳກັນ ບໍ່ໄດ້ຊ່ອຍປັດໄຈ ຊ່ອຍໄລ້ ຊ່ອຍແຊ ຊ່ອຍເບິ່ງ ຊ່ອຍຊົມເນາະ ກະສ່ຳເຮັດບຸນກັບບ່າວຈັນຄືກັນ ພີ່ນ້ອງເອີຍ. ມື້ອື່ນທາງບ່າວຈັນຊິເດີນທາງຂຶ້ນໄປສູ່ວຽກສູ່ງານຕໍ່ ຢູ່ເຊໂປນເດີພີ່ນ້ອງເນາະ. ມີທຸລະການງານຫຍັງຢາກມອບໝາຍທາງບ່າວຈັນເປັນສະພານບຸນໃຫ້ ຍິນດີ ແລະ ດີໃຈພີ່ນ້ອງເອີຍເນາະ. ມື້ນີ້ສະບາຍດີເບິດສູ່ຄູ່ສູ່ຄົນ ໄປແລ້ວພີ່ນ້ອງເອີຍເນາະ. ສະບາຍດີ.